ຊ່ຽວຊານໃນສົງຄາມ. ຈາກປະເທດເລັກໆ ຈາກປະເທດຕົວເລັກໆ ສາມາດຕໍ່ຕ້ານຣັດເຊຍໄດ້ເປັນ 4-5 ປີ. ໃນຕອນນີ້ ລັດຕ່າງໆ ເມືອງຕ່າງໆ ຢູເຄຣນຍຶດເຂົ້າໄປ, ຣັດເຊຍແຕກທັບ. ເຫັນບໍ່ ເລື່ອງຂອງມັນ? ເອົາລະ ມື້ນີ້ໄດ້ໃຫ້ຄຳກະຈ່າງແຈ້ງມາເບິດແລ້ວ. ດັ່ງນັ້ນ ໃນເອເຊຍຂອງພວກເຮົາກະ ໃນຕອນນີ້ ໃນເຂດພູມິພາກ ລະຫວ່າງລາວກັບໄທ, ລະຫວ່າງລາວກັບຂະເໝນ ແມ່ນໃຜເປັນຜູ້ຫຼິ້ນ? ລະຫວ່າງໄທກັບພະມ້າ ແມ່ນປະເທດໄທຫຼິ້ນເກມເບິດຢູ່ໃນນີ້. ຈົບ ຈົບຂ່າວ ຈົບຂ່າວ. ປະເທດໄທຫຼິ້ນເກມການເມືອງ. ເລື່ອງຖືກເລື່ອງຜິດຍັງບໍ່ທັນເວົ້າກັນ, ແຕ່ແມ່ນໄທຫຼິ້ນເກມການເມືອງເບິດນະ. ຂອບໃຈຫຼາຍໆ, ອຳລາພາຈາກ, ພົບກັນໃໝ່ໃນມື້ອື່ນ. ບາຍບາຍ. Thank you. Good night. Au revoir. Merci beaucoup. ຂອບໃຈຫຼາຍໆ. ບາຍບາຍ.